ຕົ້ນຂ່າວສານຂອງຄົນໃນວົງການບັນເທີງກັນຕໍ່ເລີຍ ກັບເວທີເນາະ ມິສທີນລາວ 2019 ກັບຮອບເປີດໂຕສາວງາມ ແລະ ເປີດໂຕມົງກຸດເປັນທີ່ຮຽບຮ້ອຍແລ້ວ ກັບມົງກຸດດວງດາວແຫ່ງຍຸກສະໄໝ. ເຜີຍຄວາມໝາຍມົງກຸດມິສທີນລາວ 2019 ດວງດາວແຫ່ງຍຸກສະໄໝ ແລະ ສາຍສະພາຍຫ້າສາຍຫ້າສີ. ສາວໆຜູ້ເຂົ້າຮອບ 20 ຄົນສຸດທ້າຍ ເປີດໂຕຢ່າງເປັນທາງການ ພ້ອມເຜີຍໂສມມົງກຸດປະຈຳຕຳແໜ່ງມິສທີນລາວ 2019 ດວງດາວແຫ່ງຍຸກສະໄໝ ເມື່ອວັນເສົາທີ 31 ສິງຫາ 2019 ທີ່ຜ່ານມາ ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ. ທາງກອງປະກວດໄດ້ເຜີຍຄວາມໝາຍມົງກຸດດັ່ງກ່າວນີ້ ເຊິ່ງມີການອອກແບບໂດຍອີງໃສ່ສາມຢ່າງຄື ໜຶ່ງ ດວງດາວ ເພາະທຸກຄົນມີພາລະໜ້າທີ່ ແລະ ຕຳແໜ່ງ ຈະຕ້ອງມີການຕິດດາວ ຄືກັນກັບພັກລັດຂອງພວກເຮົາກໍມີການຕິດດາວ ປຽບດັ່ງຜູ້ຄອບຄອງມົງກຸດທີ່ມີໜ້າທີ່ທີ່ຕ້ອງປະຕິບັດ ນັ້ນກໍຄືດວງດາວແຫ່ງຍຸກສະໄໝ ເຊິ່ງມິສທີນລາວມີໜ້າທີ່ກ່ຽວກັບການສຶກສາ ກ່ຽວກັບເລື່ອງຂອງການຕໍ່ຕ້ານຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ. ເມື່ອໃດທີ່ສາວງາມໄດ້ສວມໃສ່ ແລະ ຫຼຽວເຫັນດວງດາວທີ່ຢູ່ເທິງມົງກຸດນີ້ ຈະໄດ້ຮູ້ວ່າເພິ່ນມີໜ້າທີ່ສຳຄັນທີ່ຕ້ອງໄດ້ຄຳນຶງ ແລະ ປະຕິບັດໜ້າທີ່ນັ້ນຢ່າງສວຍສົດງົດງາມຢ່າງພາກພູມເປັນເວລາ 1 ປີເຕັມ ແລະ ເຊື່ອແນ່ວ່າມົງກຸດນີ້ຈະສ້າງແບບຢ່າງສາວງາມທີ່ດີແທ້ໆ. ສອງ ໄຂ່ມຸກສີບົວ ເພາະຜູ້ຍິງປຽບດັ່ງໄຂ່ມຸກອັນລ້ຳຄ່າ ມີຄວາມນຸ້ມນວນ, ອ່ອນຫວານ, ສະຫງ່າງາມ ແລະ ສີບົວກໍປຽບດັ່ງໄວໜຸ່ມຍິງທີ່ມີຄວາມສົດໃສບໍລິສຸດ ເປັ່ງປະກາຍຄວາມງາມຈາກພາຍໃນສູ່ພາຍນອກ. ສາມ ດອກຈຳປາ ແນ່ນອນວ່າເປັນລັກສະນະບົ່ງບອກເອກະລັກຄວາມເປັນລາວ ທີ່ເປັນໂຕແທນຂອງຄວາມຈິງໃຈ, ຄວາມສຸກໃນຊີວິດ, ມີກິ່ນຫອມທີ່ເປັນເອກະລັກ, ເຫັນຍາມໃດກໍຮູ້ໄດ້ທັນທີວ່ານີ້ຄືປະເທດລາວ. ພ້ອມນີ້, ມົງກຸດນີ້ຈະເປັນມົງກຸດໝູນວຽນໄປເຖິງ 5 ປີ, ໂດຍຫຼັງຈາກນ້ອງຜູ້ດຳລົງຕຳແໜ່ງໃນປີນີ້ສິ້ນສຸດວາລະແລ້ວ, ຈະຖອດມົງກຸດນີ້ ແລະ ມອບໃຫ້ກັບມິສທີນລາວ 2020 ຕໍ່ໄປ. ມົງກຸດດວງດາວແຫ່ງຍຸກສະໄໝ ມີມູນຄ່າກວ່າ 80 ລ້ານກີບ, ເຊິ່ງເຊີນມົງກຸດໂດຍ ນາງ ນິດາກອນ ຈັນດາລາສານ ມິສ Tourism World ລາວ 2018 ຜູ້ຊະນະເລີດຂອງມິສທີນລາວ 2019 ຈະໄດ້ຮັບສາຍສະພາຍຫ້າສາຍຫ້າສີ. ແຕ່ລະສີຈະມີຄວາມໝາຍໃນການໃສ່ປະຕິບັດໜ້າທີ່ດັ່ງນີ້. ໜຶ່ງ ສາຍສີບົວ ສີແຫ່ງຄວາມອ່ອນຫວານ, ນຸ້ມນວນ, ເໝາະກັບໄວໜຸ່ມ, ເຊິ່ງຈະຮັບໃຊ້ການຮັບຕຳແໜ່ງ, ປະຕິບັດໜ້າທີ່ຂອງມິສທີນລາວ ແລະ ລາຕຳແໜ່ງ. ສອງ ສາຍສະພາຍສີຟ້າ ສີແຫ່ງຄວາມມຸ່ງໝັ້ນ, ຄວາມຄິດສ້າງສັນ, ເຊິ່ງຈະໃຊ້ປະຕິບັດໜ້າທີ່ເປັນທູດດ້ານການສຶກສາ, ກິລາ, ກ່ຽວກັບໄວໜຸ່ມລາວໃນສັງຄົມ. ສາມ ສາຍສະພາຍສີແດງ ສີແຫ່ງຄວາມເຂັ້ມແຂງ ແລະ ອົງອາດກ້າຫານ, ເຊິ່ງຈະໃຊ້ປະຕິບັດໜ້າທີ່ເປັນທູດຕໍ່ຕ້ານຢາເສບຕິດ, ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ. ສີ່ ສາຍສະພາຍສີເງິນ ສີແຫ່ງຄວາມອ່ອນໂຍນ, ຄວາມອ່ອນໄຫວ, ຄວາມມີນ້ຳໃຈ, ເຊິ່ງໃຊ້ປະຕິບັດໜ້າທີ່ເປັນທູດຂຶ້ນກ່າວເທິງເວທີຕ່າງໆ, ອົງກອນຊ່ວຍເຫຼືອໄພພິບັດ, ສູນຄົນພິການ ແລະ ອົງກອນຕ່າງໆ. ຫ້າ ສາຍສະພາຍສີທອງ ສີແຫ່ງຄວາມຫຼູຫຼາ, ສະຫວ່າງສົດໃສ, ເຊິ່ງຈະໃຊ້ປະຕິບັດໜ້າທີ່ໃນວາລະຮ່ວມງານອີເວັນ ແລະ ສັງສັນຕ່າງໆ. ການປະກວດມິສທີນລາວ 2019 ຮອບຕັດສິນຈະມີຂຶ້ນໃນຄ່ຳຄືນຂອງວັນທີ 8 ກັນຍາ 2019 ນີ້ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ມາລຸ້ນນຳກັນວ່າໃຜຄົນໃດໃນ 20 ຄົນສຸດທ້າຍນີ້ ຈະເປັນຜູ້ທີ່ຊະນະເລີດໄດ້ມົງກຸດ ແລະ ສາຍສະພາຍທັງໝົດໄປຄອງ.